ໂຕນັ້ນເຫັນບໍ່? ນີ້ເຫັນບໍ່? ເປົາຄັນໜ້ອຍ. ໂອ້ ໂອ້ ປູ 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 ມັນພະຍາຍາມຊິເອົາເຫຍື່ອຂອງເຮົາໄປ. ໂອ້ ສຸດຍອດໄປເລີຍ. ໂອ້ຍ ປູ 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 ໄວແລ້ວ. ໂອ້ຍ ວ້າວ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາພົບກັບບັນຍາກາດແບບວ່າຄ່ຳໆມືດໆ ແບບນີ້ກໍຄື ນີ້ ວິທີການຈັບປາແບບຊາວຂາວເດີ. ນີ້ ເບິ່ງ ນີ້ຄືໄສ້ເດືອນ ຫຼືວ່າຂີ້ກະເດືອນເນາະ. ໂຕນີ້ຄືເຮົາຈະໃຊ້ດັກປານະທຸກຄົນ ມັນບໍ່ມີຂໍ້ເບັດມີຫຍັງເນາະ. ຄືເວລາມັນມາກິນນະ ເຮົາກໍຊິດຶງໃສ່ອັນນີ້ເລີຍ ໃສ່ສະວິງເລີຍເນາະ. ນີ້ຄືວິທີການຈັບປາຂອງຊາວດອຍເນາະ. ສ່ວນຫຼາຍຈະໄດ້ປາກັບຈະໄດ້ປາພັນກັບຈະໄດ້ອັນປູຫຼາຍທີ່ສຸດເນາະ. ເຮົາຕ້ອງຫາແບບນີ້ເນາະ ວິທີການຫາແບບນີ້ຄືເຮົາຈະຫາຊ່ວງໜ້າຝົນເນາະ. ໜ້າຝົນ ເວລາຝົນຕົກແລ້ວຈະນ້ຳຂຸ່ນໆເນາະ ຖ້ານ້ຳໃສມັນກໍຊິບໍ່ມາຈັບເນາະ. ດຽວມື້ນີ້ເຮົາຊິມາລຸ້ນນຳກັນ. ຖ້າໃຜເຄີຍຕິດຕາມປີກາຍມັນຈະເຫັນ ປີກາຍເຮົາເຄີຍເຮັດແບບນີ້ເທື່ອໜຶ່ງແລ້ວເນາະ. ໂອເຄທຸກຄົນ ມື້ນີ້ເຮົາຊິມາລອງນຳກັນວ່າຊິໄດ້ຈັກໂຕເນາະ. ຊິມາເຮັດກາງຄືນນີ້ທຸກຄົນເນາະ. ຖ້າວ່ານ້ຳບໍ່ຂຸ່ນນີ້ສ່ວນຫຼາຍມັນບໍ່ກິນເດີ. ຝົນຕົກຫາເຊົ້າພີ່ນ້ອງ ສ່ວນຫຼາຍເຮົາຈະເຮັດຕອນຝົນຕົກນີ້. ມັນກິນແລ້ວ. ມັນກິນແລ້ວທຸກຄົນ. ໂຕນ້ອຍເຫັນບໍ່? ນີ້ເຫັນບໍ່? ເປົາຄັນໜ້ອຍ. ຊິໄດ້ແບບນີ້ທຸກຄົນ. ໂອ້ຍ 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 ໂອເຄ ຊິໄປເລີຍ. ເອົາໂຕນ້ອຍໆໜຶ່ງ ໂຕນ້ອຍກໍເອົາທຸກຄົນ. ໂອ້ ປູ ປູ ນີ້ວິທີການດັກປາແບບຊາວຂາວ ເຜົ່າອາຂ່າ ງ່າຍໆແບບນີ້ແຫຼະພີ່ນ້ອງ. ນີ້ເຮົາກໍຈະໄດ້ປູ. ປູ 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 ເອີຍ ຢູ່ນັ້ນ ນີ້ປູເຫັນບໍ່? ໂອ້ ໂຕໃຫຍ່ ໂຕໃຫຍ່ພີ່ນ້ອງ. ເອີ ມາ ມາ. ເນື່ອງຈາກວ່າຫ້ວຍນີ້ຈະມີປູຫຼາຍນະ ປູກັບປາພັນເດີ ເຫັນບໍ່? ນີ້ ຕ້ອງ ໂອເຄ ສຸດຍອດເລີຍພີ່ນ້ອງ ເປັນຫາຢູ່ຫາກິນ. ເວລາເດີນກາງຄືນຕ້ອງເບິ່ງວ່າມີງູມີຫຍັງບໍ່ ເພາະວ່າສ່ວນຫຼາຍຈະມີງູ ງູຂຽວຫາງໄມ້ ມັນຈະນອນຕາມຕົ້ນໄມ້ແບບນີ້ເນາະ ຕ້ອງລະວັງເດີ ເດີ ເດີ. ຕົວນ້ອຍໂພດ ຕົວນ້ອຍບໍ່ເອົານະ ຕົວນ້ອຍນະ ນ້ອຍເກີນ ນີ້ຕ້ອງມານອນ. ມັນນ້ອຍເກີນ ບໍ່ເອົາ ປ່ອຍ. ຕ້ອງລໍນະ ຈັກ 1 ນາທີ ຫຼືວ່າ 2 ນາທີ. ຫຼັງຈາກ 1 ນາທີ 2 ນາທີ ມັນບໍ່ມາກິນ ເຮົາຈຶ່ງປ່ຽນໄປບ່ອນໃໝ່ພີ່ນ້ອງ. ໂອ້ ໂອ້ ປູ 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 ມັນພະຍາຍາມຊິເອົາເຫຍື່ອຂອງເຮົາໄປ. ນີ້ ໂອ້ ສຸດຍອດໄປເລີຍ. ປູດຳ ປູດຳ ປູຫີນ. ນີ້ຄືຮັງຂອງນົກບິນລະດົງເດີທຸກຄົນເດີ. ມັນເຮັດອອກໄປແລ້ວ ມັນບິນອອກໄປແລ້ວເນາະ. ໜ້າຈະຄອດລູກແລ້ວກໍອອກໄປແລ້ວພີ່ນ້ອງ. ນີ້ຄືຮັງນົກບິນລະດົງ ສວຍງາມ. ເອົາເຂົ້າມາພີ້ດູ. ໂອ້ຍ ປູ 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 ນີ້ ໂຕນີ້ຄ້າຍໆຄືປູທະເລ. ໂອ້ ຫາກໍອອກລູກແລ້ວບໍ? ສ່ວນຫຼາຍເຮົາຈະໄດ້ແຕ່ປູ ເພາະວ່ານ້ຳເລີ່ມສາຍແລ້ວທຸກຄົນ. ເນື່ອງຈາກວ່າມັນຝົນແຕ່ຕອນເວັນພຸ້ນນະ ຕອນນີ້ນ້ຳເລີ່ມສາຍແລ້ວກໍບໍ່ໄດ້ ໄດ້ແຕ່ປູ ບໍ່ໄດ້ປາ. ຫຼຸດແລ້ວ ໄດ້ຂຶ້ນ. ຕອນນີ້ເຮົາກໍກັບມາຮອດບ້ານສວນຂອງເຮົາແລ້ວ ດຽວຊິໃຫ້ເບິ່ງຜົນງານ. ສ່ວນຫຼາຍມື້ນີ້ຈະໄດ້ແຕ່ປູ ຢ່າງທີ່ບອກໄປ ນ້ຳສາຍໂພດ ແລ້ວກໍປາມັນບໍ່ກ້າມາກິນ ກໍພໍໄດ້ຫຼາຍຢູ່ພີ່ນ້ອງ. ວ້າວ ໂອ້ຍ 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 ບໍ່ໄຫວແລ້ວ. ໂອ້ຍ ວ້າວ ໄປ ປາອອກ ປາອອກ ຢ່າ ເອົາ ບໍ່ເປັນຫຍັງ ດຽວເບິ່ງພີ້ ເຕັມເລີຍບໍ່? ໂອ້ ເຕັມເລີຍ. ນີ້ ເຮົາຊິຂັງໄວ້ນີ້ ໂອ້ໂ ໂຄດເລີຍ ໂຄດເລີຍ ໄດ້ຫຼາຍເຕີບ ໄດ້ແຕ່ປູ. ໂອ້ ນີ້ຄືວິທີການຫາ ໂດຍການໃຊ້ໄມ້ໂຕນີ້ໂຕດຽວກັບໄສ້ເດືອນ. ປູນີ້ໄວສຸດເນາະ ປູນີ້ໄວສຸດໜຶ່ງ. ໂອ້ ໂຄດໃຫຍ່ ບັດມັນຊິໄປມັນກໍບໍ່ຍອມຊິເອົາກົບໄປນຳເລີຍ. ນີ້ຄືວິທີຫາຢູ່ຫາກິນເດີພີ່ນ້ອງເດີ. ອ້າຍ ມັນອອກໄປແລ້ວ ໄວໆໆໆ. ໂອ້ ຫຼາຍໂພດ ເຕັມເລີຍ. ໄປຫ້ວຍປູນີ້ ໄປຫ້ວຍປູ ໄປ ໂອ້ຍ ເຕັມແລ້ວ ດຽວມື້ອື່ນເອົາໄປໃສ່ນ້ຳໄວ້ ນ້ອງປາໄວ້ເດີ. ເອົາປູດໃສ່. ໂອ້ ໂຕໃຫຍ່ເດ້ເນາະ ໂຕນັ້ນໃຫຍ່ອີກ ໂຕໃຫຍ່ສຸດ. ໂຕນີ້ຊິປີ້ງກິນ ຊິກິນ ເອົາໄປໂຕໜຶ່ງແລ້ວ. ພຸ້ນ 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 ໄປແລ້ວ ພຸ້ນ ພຸ້ນ ພຸ້ນ. ໂອ້ ກິນໄດ້ສີ່ຫ້າມື້ໄດ້ນີ້. ຊິເອົາປູກິນ. ໂອ້ ໂອ້. ນີ້ ຖ້າຜູ້ຢາກກິນປູກໍຈັດໃຫ້ເລີຍ. ໂອ້ ຫຼາຍແຮງ. ເອົາຊິຈີ່ກິນເດ້ ສອງໂຕ. ບໍ່ແມ່ນ. ເອົາລູ ຄວາມເຕັມ ຄວາມຫຼາຍ. ໂອເຄ ນີ້ຄືເຮົາຢາກໃຫ້ທຸກຄົນເຫັນເນາະ ວິຖີຊີວິດ ຫຼືວ່າເຮົາຖ່າຍທອດວິຊາການດັກປູດັກປາແບບສະໄຕຂອງຊົນເຜົ່າອາຄາ ໃຫ້ທຸກຄົນໄດ້ຮັບໄດ້ຊົມນຳກັນນີ້ແຫຼະທຸກຄົນ. ຕິດຕາມໄປເລື້ອຍໆ ຕອນນີ້ໜ້າຈະໄດ້ກັບມາເຮັດຄລິບປົກກະຕິ. ເຮົາບໍ່ມີເວລາໄດ້ເຮັດຄລິບ ເນື່ອງຈາກວ່າມີພາລະຫຼາຍຂຶ້ນເນາະ. ບໍ່ຄືແຕ່ກ່ອນເຮົາພໍມີເມຍມີລູກມາກະເລີ່ມແລ້ວ ໂຊຄູກໍໄປໃສບໍ່ໄດ້ອີກແລ້ວ ນອນເຝົ້າເຮືອນຢ່າງດຽວເນາະ ນອນເຝົ້າບ້ານສວນ ແລ້ວກໍອັນນີ້ຈະເປັນຜູ້ໄປ ກໍເລີຍວ່າມີພາລະຫຼາຍຂຶ້ນ ບວກກັບພາລະຢູ່ໃນສວນນັ້ນກໍຫຼາຍເດ້ ກໍເລີຍໄດ້ຫ່າງໆໄປ. ແຕ່ວ່າຕໍ່ໄປຊິພະຍາຍາມເຮັດເຕັມທີ່ທຸກຄົນ. ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.